ເລົ່າເລື່ອງຫຼອນຕອນຊະຕາຂາດ. ຍ້ອນກັບໄປເມື່ອປະມານ 30 ປີກ່ອນ, ບ້ານທີ່ເຮົາຢູ່ເປັນດິນທີ່ແມ່ຕູ້ຍົກໃຫ້ແມ່ ແລະ ພີ່ນ້ອງຂອງແມ່ປຸກຢູ່ດ້ວຍກັນ. ໂດຍເຮືອນຂອງປ້າ ແລະ ເຮືອນຂອງແມ່ຕູ້ຢູ່ດ້ານໜ້າຕິດເສັ້ນທາງ, ສ່ວນເຮືອນຂອງຂ້ອຍປຸກຢູ່ຫຼັງເຮືອນຂອງປ້າ ແລະ ຫຼັງເຮືອນຂອງຂ້ອຍຈະຕິດກັບຄອງນ້ຳ. ເວລານ້ຳຂຶ້ນລົງກໍຈະມີຂີ້ເຫຍື້ອວັດສະດຸຕ່າງໆຂຶ້ນມາຕິດຕາມຕາຝັ່ງຫຼັງເຮືອນຂອງຂ້ອຍເລີຍ. ແມ່ຕູ້ມັກຈະໄປເກັບມ້ຽນ ເພາະລາວບໍ່ຢາກໃຫ້ມັນຮົກເຮື້ອເປິເປື້ອນ. ແມ່ຕູ້ອະນາໄມແບບນີ້ຕະຫຼອດ, ຈົນມີມື້ໜຶ່ງແມ່ຕູ້ໄດ້ໄປເກັບຂີ້ເຫຍື້ອຕາມປົກກະຕິຂອງລາວຢູ່ແລ້ວ. ແຕ່ທີ່ບໍ່ປົກກະຕິຄື ຫຼັງຈາກມື້ນັ້ນແມ່ຕູ້ກໍບໍ່ສະບາຍ ແລະ ຍ່າງບໍ່ໄດ້ໂດຍບໍ່ຮູ້ສາເຫດເລີຍ. ແມ່ກັບປ້າກໍພະຍາຍາມພາໄປທັງໂຮງໝໍລັດ ແລະ ໂຮງໝໍເອກະຊົນ. ໝໍກໍກວດສຸຂະພາບແລ້ວບອກວ່າ ແມ່ຕູ້ບໍ່ໄດ້ເປັນຫຍັງ, ຮ່າງກາຍບໍ່ມີຫຍັງຜິດປົກກະຕິ. ເວລາຢູ່ບ້ານ ແມ່ຕູ້ມັກຈະນອນຢ່າງດຽວຄືຄົນໝົດແຮງ, ແຕ່ພໍພາໄປໂຮງໝໍ ແມ່ຕູ້ເບິ່ງຄືຈະແຂງແຮງ ແລະ ມີແຮງຂຶ້ນມາທັນທີ. ຈົນສຸດທ້າຍເມື່ອໝໍທຳມະດາຮັກສາບໍ່ໄດ້, ແມ່ ແລະ ພີ່ນ້ອງຂອງແມ່ຕົກລົງທີ່ຈະພາແມ່ຕູ້ໄປຫາຫຼວງພໍ່ທີ່ວັດເບິ່ງ. ເມື່ອຍາພໍ່ກວດເບິ່ງດວງຊະຕາ, ວັນເດືອນ, ປີເກີດ, ກໍບອກກັບມາວ່າ ແມ່ຕູ້ຊະຕາຂາດແລ້ວ ແລະ ທີ່ຍັງຢູ່ນີ້ບໍ່ແມ່ນລາວ, ແຕ່ເປັນສິ່ງອື່ນທີ່ມາອາໄສຮ່າງກາຍຂອງລາວຢູ່ເທົ່ານັ້ນ. ພວກເຮົາຕົກໃຈຫຼາຍ, ຍາພໍ່ຖາມວ່າແມ່ອອກໄປເຮັດຫຍັງມາ? ແມ່ບອກວ່າແມ່ຕູ້ມັກໄປເກັບມ້ຽນຂີ້ເຫຍື້ອອະນາໄມ ຢ້ານມັນເປິເປື້ອນທີ່ແຄມຄອງນ້ຳຫຼັງເຮືອນ. ບໍ່ຮູ້ເປັນຫຍັງ, ຍາພໍ່ບອກວ່າແມ່ອອກອາດຈະໂດນຂອງໃສ່, ເພາະຂອງບາງຢ່າງເປັນຂອງບໍ່ດີທີ່ເຂົາເອົາມາປ່ອຍລອຍນ້ຳມາ. ຖ້າມີໃຜໄປຈັບໄປຖືກຂອງ, ຂອງອາດຈະເຂົ້າໂຕ. ຍາພໍ່ກໍເຮັດພິທີໃຫ້ ແລະ ບອກໃຫ້ທຸກຄົນທຳໃຈໄວ້ເລີຍ, ເພາະອີກບໍ່ດົນທຸກຢ່າງກໍຈະຈົບລົງ. ເມື່ອໄດ້ຟັງແນວນັ້ນ, ພວກຂ້ອຍກໍພາກັນໃຈຫາຍເລີຍ. ເມື່ອພາແມ່ຕູ້ກັບເຮືອນກາງເວັນ, ລາວກໍຈະນອນຢູ່ນິ່ງໆເສີຍໆ, ແຕ່ພໍຕາເວັນຕົກດິນ, ແມ່ຕູ້ກໍຈະລຸກຂຶ້ນ ແລະ ບາງເທື່ອກໍລຸກມາຕອນເດິກໆເພື່ອຊອກກິນ, ຈົນເຮັດໃຫ້ຂ້ອຍແປກໃຈວ່ານີ້ບໍ່ແມ່ນແມ່ຕູ້ ແລະ ເວລານັ່ງລົມ, ແຕ່ເວລາລົມນຳພັດບໍ່ແມ່ນແມ່ຕູ້, ເພາະແມ່ຕູ້ຈຳລູກບໍ່ໄດ້ເລີຍ ແມ່ນແຕ່ຄົນດຽວ. ບາງເທື່ອເວົ້າອອກເປັນສຽງເດັກນ້ອຍ, ບາງເທື່ອກໍເປັນສຽງຜູ້ຊາຍ, ບາງເທື່ອກໍເປັນສຽງຂອງແມ່ຕູ້ເອງ. ຕອນແລງປະມານ 4 ໂມງແລງ, ແມ່ຈະຕ້ອງມາລໍຖ້າຮັບຂ້ອຍທີ່ປາກທາງເຂົ້າໝູ່ບ້ານ ແລະ ພາກັນຍ່າງເຂົ້າມາເຮືອນ ເພື່ອໄປຫາແມ່ຕູ້, ເຊິ່ງເຮືອນຂອງແມ່ຕູ້ຢູ່ຫ່າງຈາກເຮືອນຂອງຂ້ອຍພຽງແຕ່ 10 ກວ່າກ້າວເທົ່ານັ້ນ. ເມື່ອໄປເຖິງກໍເຫັນແມ່ຕູ້ນອນຢູ່, ແຕ່ເມື່ອລາວເຫັນແມ່, ລາວກໍຖາມວ່າ ໄປໃສມາ? ເມື່ອກີ້ຍ່າງໄປຫາທີ່ເຮືອນ ບໍ່ມີໃຜຢູ່ເຮືອນເລີຍ. ແມ່ຂອງຂ້ອຍກໍງົງຫຼາຍ, ເລີຍບອກໄປວ່າ ແມ່ຕູ້ຍ່າງໄປຕອນໃດ? ແມ່ຍ່າງບໍ່ໄດ້. ແມ່ນອນຕິດຕຽງ, ແມ່ຈະຍ່າງໄປໄດ້ແນວໃດ? ແມ່ຕູ້ກໍຕອບວ່າ ກູຍ່າງໄປບ້ານມຶງມາມື້ກີ້ນີ້. ແມ່ຕູ້ລະເມີ ແລະ ເວົ້າເປັນສຽງຄົນອື່ນຢູ່ 2 ອາທິດ ແລະ ກໍໄດ້ເສຍຊີວິດລົງ.